ບໍລິສັດ SK ກໍ່ສ້າງມອບລົດຍີ່ຫໍ້ຄູໂບຕ້າໃຫ້ຄະນະຊີ້ນຳພາກສະໜາມການກອບກູ້ໄພນ້ຳຖ້ວມຢູ່ແຂວງອັດຕະປື. ໃນທ້າຍເດືອນກໍລະກົດ 2018 ນີ້, ທ່ານ ສົມຊາຍ ວິນີເດດ ຜູ້ຮັບຜິດຊອບວຽກງານບໍລິຫານ ຕາງໜ້າໃຫ້ບໍລິສັດ SK ກໍ່ສ້າງ ນຳເອົາລົດໄຖຍີ່ຫໍ້ຄູໂບຕ້າ ມາມອບໃຫ້ຄະນະຊີ້ນຳການກອບກູ້ອຸທົກກະໄພນ້ຳຖ້ວມທີ່ແຂວງອັດຕະປື, ກ່າວຮັບໂດຍທ່ານ ພົນຈັດຕະວາ ຄຳເພັດ ສີສານົນ ຮອງຫົວໜ້າກົມໃຫຍ່ພະລາທິການກອງທັບ, ມີພັນເອກ ວັນທອງ ບຸດດາວົງ ຫົວໜ້າການທະຫານກອງພົນທີ 5 ພ້ອມດ້ວຍພະນັກງານວິຊາການ ຕະຫຼອດຮອດພະນັກງານນັກຮົບເຂົ້າຮ່ວມເປັນສັກຂີພິຍານນຳ. ການມອບລົດໃນເທື່ອນີ້, ທ່ານ ສົມຊາຍ ມິນີເດດ ໄດ້ນຳເອົາລົດມາຈຳນວນ 10 ຄັນ ມອບໃຫ້ຄະນະຊີ້ນຳພາກສະໜາມ ເພື່ອນຳໃຊ້ເຂົ້າໃນການປະຕິບັດໜ້າທີ່ຊອກຄົ້ນຫາຜູ້ປະສົບໄພ ແລະ ນຳເຂົ້າໃຊ້ການບຸກເບີກສະຖານທີ່ພັກເຊົາຊົ່ວຄາວໃຫ້ແກ່ກຳລັງທີ່ປະຕິບັດໜ້າທີ່ພາກສະໜາມ. ຈາກນັ້ນ, ພັນເອກ ວັນທອງ ບຸດຕະວົງ ຜູ້ຊີ້ນຳພາກສະໜາມກໍໄດ້ສະແດງຄວາມຂອບອົກຂອບໃຈທີ່ທ່ານໄດ້ໃຫ້ການຊ່ວຍເຫຼືອເຂົ້າໃນການປະຕິບັດໜ້າທີ່ໃນຄັ້ງນີ້, ເພາະວ່າບາງສະຖານທີ່ຂອງໝູ່ບ້ານທີ່ຈະເຂົ້າຊອກຄົ້ນແມ່ນມີຄວາມຫຍຸ້ງຍາກຫຼາຍ, ເຕັມໄປດ້ວຍຕົມ, ບາງບ່ອນກໍມີຕົ້ນໄມ້ໃຫຍ່ທັບບ້ານເຮືອນ, ເຮັດໃຫ້ການຊອກຄົ້ນພົບຄວາມຫຍຸ້ງຍາກຫຼາຍ. ດັ່ງນັ້ນ, ການໃຊ້ລົດເຂົ້າໃນການຊອກນີ້ແມ່ນມີຄວາມຈຳເປັນທີ່ສຸດ, ເພາະບາງສະຖານທີ່ທີ່ຈະເຂົ້າກວດຄົ້ນມີຄວາມລຳບາກຫຼາຍ, ຕ້ອງອາໄສແຮງກົນຈັກຈຶ່ງສາມາດຂຸດຄົ້ນໄດ້. ຈາກນັ້ນ, ທ່ານຍັງໃຫ້ສັນຍາວ່າຈະນຳໃຊ້ລົດທີ່ມອບໃຫ້ໃນຄັ້ງນີ້ເຂົ້າໃນພາລະກິດຊອກຄົ້ນໃຫ້ໄດ້ຮັບປະສິດທິພາບ.